ຄລິບສຽງ ໃນການມອບເຄື່ອງອຸປະກອນການຮຽນໃຫ້ລູກໃຫ້ຫຼານ ທີ່ຈະໄຂເປີດສົກຮຽນໃໝ່ໃນເດືອນຕໍ່ໜ້າ. ສະນັ້ນ ຄິດເຫັນລູກຫຼານທັງຫຼາຍເຮັດກິດຈະກຳ ແລະ ກິດຈະວັດນຳພໍ່ແມ່ຄູບາອາຈານ ແລະ ອາຈອຍເນນ ນຳຄະນະສົງວັດພົມສີລາ ບ້ານນາເຊັງ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ກໍໄດ້ຊື້ປຶ້ມ 30 ໂຫຼ ພ້ອມດ້ວຍບິກສອງກັບ ບັນທັດຈຳນວນໜຶ່ງ ມອບໃຫ້ຫຼານນ້ອຍທັງຫຼາຍ ແລະ ກະອາຈອຍເນນ ຢູ່ພາຍໃນວັດພົມສີລາ ກໍມອບອຸປະກອນການຮຽນໃຫ້ ເພື່ອເປັນການກະຕຸກຊຸກຍູ້ໃຫ້ລູກຫຼານທັງຫຼາຍໄດ້ຮູ້ຈັກຄຸນຄ່າໃນການສຶກສາການຮ່ຳຮຽນ ເພື່ອບໍ່ເປັນການເກີກໜັງສື. ສະນັ້ນ ເພື່ອໃຫ້ລູກຫຼານເຮົາກະຕຸ້ນ ມີຈິດໃຈຫ້າວຫັນໃນການຮຽນ ໃນການສຶກສາໃນຄັ້ງນີ້ ກໍເພື່ອເປັນການໃຫ້ຂອງຂວັນລູກຫຼານ ແລະ ກະອາຈອຍເນນ ໃນການເຮັດກິດຈະວັດ ຄູບາອາຈານ ແລະ ອາຈອຍເນນ ແລະ ຫຼານນ້ອຍທັງຫຼາຍ ໄດ້ໄຫວ້ພະ ໄດ້ປັດຕາດເດີ່ນວັດເດີ່ນວາ ຊ່ວຍພໍ່ແມ່ຄູບາອາຈານ ແລະ ອາຈອຍເນນ. ກໍຄິດເຫັນຄຸນງາມຄວາມດີຂອງລູກຂອງຫຼານ ໄດ້ປະຕິບັດຕໍ່ກິດຈະວັດນຳພໍ່ແມ່ຄູບາອາຈານ ກໍຊື່ນຊົມອະນຸໂມທະນານຳລູກນຳຫຼານ ທີ່ໄດ້ເຮັດກິດຈະກຳດັ່ງກ່າວ ຮູ້ຈັກນົບ ຮູ້ຈັກໄຫວ້ ຮູ້ຈັກຄຳສັນລະເສີນຂອງອົງສົມເດັດພະສຳມາສຳພຸດທະເຈົ້າ ອະລະຫັງ ອິມິນາ. ອັນນີ້ກໍເປັນອີກອັນໜຶ່ງ ເພື່ອເປັນການສົ່ງເສີມລູກຫຼານໃນການຮຽນ ເຖິງວ່າຈະບໍ່ໄດ້ເຕັມເມັດເຕັມໜ່ວຍ ແຕ່ກໍຍັງດີ ໄດ້ຮູ້ຈັກການຂາບການໄຫວ້ ກໍຊື່ນຊົມອະນຸໂມທະນານຳລູກນຳຫຼານ ທີ່ໄດ້ຕັ້ງອົກຕັ້ງໃຈ ຕັ້ງຈິດຕັ້ງໃຈເຮັດກິດຈະວັດ ແລະ ກິດຈະກຳນຳພໍ່ແມ່ຄູບາອາຈານ ບໍ່ວ່າຈະເປັນມື້ທຳມະດາ ແລະ ກະບວກດ້ວຍຍາມວັນສິນ ພາຍໃນເຂົ້າພັນສາ ກໍລົງມາຄູ່ມື້ຄູ່ມື້ ແລະ ກໍລົງມາແຕ່ລະສິນແຕ່ລະສິນ ລົງມາຕະຫຼອດ ກໍຊື່ນຊົມເນາະ ອະນຸໂມທະນານຳລູກນຳຫຼານຫຼາຍໆ ທີ່ໄດ້ປະຕິບັດກິດຈະວັດນຳພໍ່ແມ່ຄູບາອາຈານ. ຖ້າຫາກວ່າລູກໆຫຼານໆທັງຫຼາຍ ພໍ່ແມ່ ຫຼືວ່າຍາດຕິພີ່ນ້ອງ ເຫັນລູກໆຫຼານໆ ຄືຊິປາບປື້ມປີຕິຍິນດີນຳລູກນຳຫຼານ ທີ່ເປັນຄົນຫັນເຂົ້າມາວັດມາວາ ກໍເປັນອີກອັນໜຶ່ງທີ່ສະແດງເຖິງຄວາມຮູ້ຈັກຄຸນງາມຄວາມດີຕັ້ງແຕ່ນ້ອຍ. ສະນັ້ນ ຕິດຕາມຄລິບສຽງ ຕາມຮູບພາບທີ່ໄດ້ມອບເຄື່ອງອຸປະກອນການຮຽນໃນຄັ້ງນີ້.